ທະຕະລັດຖະ, ທ້າວວິລຸດລະຫະ, ທ້າວວິຮູປະຂະ ແລະ ທ້າວກຸເວນລາເຈົ້າທັງຫຼາຍ ອັນຈາຍັງ ຍຸກພູຕິດສາ ສັດຕະບໍລະພັນ ຜູ້ມີຈັກສຸຍານ ຢ້ຽມຍັງທັນຍຸງພິບານລັງໄກກະດີ, ນາງທໍລະນີແນບນ້ຳທຸກເຖື່ອນຖ້ຳ, ນາງນ້ອຍເມຂະລາ, ທ້າວພັນຕາຄອງໂລກໃນກະໂອກເມືອງຟ້າ ແລະ ເມືອງຄົນ, ທັງວັງວົນ ແລະ ຍ່ານນ້ຳ, ທັງເຖື່ອນຖ້ຳ ແລະ ເຫວຜາ, ທັງເຂົ້ານາ ແລະ ເຖື່ອນຖ້ຳ, ຢາດນ້ຳກຳ ແລະ ວັງໂບກທໍລະນີ, ປະທະພີທຸກຍ່ອມຫຍ້າ, ທັງແຫຼ່ງລ້າ ແລະ ໂພສີ, ຍອດເຈດີ ແລະ ແກ້ວຄູເທບພະເຈົ້າອັນຢູ່ເຝົ້າຮັກສາ ເໜືອວັງໂຂງເຂດປະເທດຫ້ອມຈັນທະບຸລີ ສີສັດຕະນາຄະນະຫຸດ ອຸດຕະມະຈະລາດທານີເມືອງມິງ ທຸກສິ່ງຫຼາຍປະການ ຍ່າງຍາວຮອດເດືອນກວ້າງຫົນໃຕ້ ເຂດລີຜີຫົນເໜືອ ຮອດພະໄດພະດ່າງ ທາງໄກຂອບເຂດຈັກກະວານ ຂັນທະສີມາເປັນທີ່ສຸດ ນ້ຳສະໝຸດ ແລະ ສັດຕະບໍລະພັນ ເປັນເຄົ້າບູລາເທບພະເຈົ້າທັງຫຼາຍ ດັ່ງຝູງຂ້າທັງຫຼາຍ ຂໍຖວາຍໂອກາດກາບໄຫວ້ພະແກ່ນໄທ້ເຈົ້າທັງຫຼາຍ ຄືພູມະເທວະດາ ອາກາສັດຕະເທວະດາ ລຸກຂະເທວະດາ ເທວະດາເຈົ້າທັງຫຼາຍ ອັນຮັກສາຢູ່ໃນພູມິສະຖານທີ່ນີ້ ຈົ່ງສະເດັດລົງມາຮ່ວມເປັນສັກຂີພະຍານວ່າມື້ນີ້ ທາງວັດປ່າສັນຕິສຸກ ພ້ອມດ້ວຍຊາວບ້ານ ໄດ້ເອົາບຸນມາທາຍເຂົ້າເປືອກ ຕາມຮີດ 12 ຄອງ 14 ເພື່ອຮັກສາປະເພນີອັນດີງາມຂອງທ້ອງຖິ່ນເອົາໄວ້ ແລະ ໃນຂະນະດຽວກັນກໍຖືໂອກາດບາຍສີສູ່ຂວັນໃຫ້ກັບຄຸນເຂົ້າ ຫຼື ຊາວໂລກຍົກຍ້ອງວ່າເປັນຄຸນແມ່ໂພສົບ ເພື່ອເປັນສິລິມົງຄົນແກ່ວັດວາສາສະໜາ ແລະ ຊາວບ້ານ ແລະ ເປັນກຳລັງໃຈໃຫ້ກັບແມ່ໂພສົບ ຢູ່ລ້ຽງຊີວິດອິນຊີຂອງຊາວໂລກ